ສະໜັບສະໜູນຂ່າວໂດຍ ດິນຈີ່ພູນຊັບຈະເລີນ, ດິນຈີ່ທີ່ຜະລິດດ້ວຍແຮງອັດມາດຕະຖານທີ່ໂຄງການຕ່າງໆເລືອກໃຊ້ມາຍາວນານ. ໂຮງແຮມຫຼວງພະບາງພາວິລຽນ, ໄປຫຼວງພະບາງຄິດເຖິງທີ່ພັກອົບອຸ່ນປອດໄພ ໃສ່ໃຈການບໍລິການ ຕ້ອງໂຮງແຮມຫຼວງພະບາງພາວິລຽນ. 50,000 ກີບ ຍັງຄືເກົ່າ. ປະກັນໄພສະບາຍສະບາຍ, ຍານພາຫະນະນັບແຕ່ສີ່ລໍ້ຈົນເຖິງ 22 ລໍ້, ຊື້ປະກັນໄພປີລະ 1 ລ້ານກີບ, ຄຸ້ມຄອງສູງເຖິງ 100 ລ້ານກີບ, ເສຍຊີວິດ ຫຼືວ່າພິການຖາວອນຄຸ້ມຄອງ 40 ລ້ານ, ປິ່ນປົວນອນໂຮງໝໍອື່ນໆຄຸ້ມຄອງ 10 ລ້ານກີບຕໍ່ໜຶ່ງຄັ້ງ. ສ້ອມແປງພາຫະນະ 15 ລ້ານກີບຕໍ່ໜຶ່ງຄັ້ງ. ຊື້ປະກັນໄພງ່າຍໆ ສະບາຍສະບາຍ, ພຽງແຕ່ລົດຂອງທ່ານມີເອກະສານຄົບຖ້ວນ, ມີການກວດກາເຕັກນິກໃນປີນັ້ນ, ທ່ານກໍສາມາດຊື້ປະກັນໄພນຳຕົວແທນຂາຍປະກັນໃກ້ບ້ານທ່ານ ຫຼືວ່າຈະຊື້ຜ່ານແອັບພລິເຄຊັນຂອງບໍລິສັດກໍໄດ້. ສົນໃຈສອບຖາມຂໍ້ມູນເພີ່ມເຕີມໄດ້ທີ່ ບໍລິສັດ HPC ປະກັນໄພຈຳກັດ, ບ້ານດົງນາທອງ ຮ່ອມ 4 ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂທລະສັບ 021263881. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ກັບຂ້າພະເຈົ້າ ຂາວລີ ເພັດດາລາ. ທ່ານຜູ້ຊົມທີ່ເຄົາລົບ, ເຊິ່ງວ່າລາຍການວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຖືວ່າເປັນອີກໜຶ່ງລາຍການທີ່ທາງສະຖານີໂທລະພາບນະຄອນຫຼວງວຽງຈັນ VTI ຂອງພວກເຮົາຈະນຳເອົາວຽກງານຂອງລັດຖະບານມານຳເຜີຍແຜ່ໃຫ້ທຸກທ່ານໄດ້ຕິດຕາມຮັບຊົມນຳກັນໃນແຕ່ລະອາທິດ. ເຊິ່ງວ່າອາທິດນີ້ກໍມີຫຼາກຫຼາຍວຽກງານທີ່ສຳຄັນເຊັ່ນດຽວກັນທີ່ພວກເຮົາຈະມານຳສະເໜີ, ເຊິ່ງວ່າເລີ່ມຕົ້ນເຮົາຈະພາທ່ານຜູ້ຊົມໄປຕິດຕາມທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຄື່ອນໄຫວຊີ້ນຳວຽກງານເສດຖະກິດ ແລະ ແຫຼ່ງທ່ອງທ່ຽວຢູ່ທີ່ແຂວງຄຳມ່ວນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສືບຕໍ່ນຳພາຄະນະເຄື່ອນໄຫວຊຸກຍູ້ວຽກງານຢູ່ເຂດເສດຖະກິດພິເສດຂອງແຂວງຄຳມ່ວນ, ແຫຼ່ງທ່ອງທ່ຽວຂຸນກອງແລງ, ເຊິ່ງຄະນະທ່ານນາຍົກລັດຖະມົນຕີໄດ້ຮັບຟັງການລາຍງານກ່ຽວກັບສະພາບການພັດທະນາເຂດເສດຖະກິດພິເສດ ແລະ ການກໍ່ສ້າງໂຮງງານປຸງແຕ່ງນ້ຳມັນຂອງບໍລິສັດ Energy Development ລາວ ຈຳກັດ, ເຊິ່ງເຂດເສດຖະກິດພິເສດແຫ່ງນີ້ໄດ້ສ້າງຕັ້ງໃນປີ 2012 ມີເນື້ອທີ່ 1,035 ເຮັກຕາ, ມາຮອດປັດຈຸບັນມີ 32 ບໍລິສັດ ແລະ ໄດ້ສຳເລັດສັນຍາພັດທະນາໂຄງການ, ໃນນັ້ນ ບໍລິສັດພາຍໃນປະເທດມີ 16 ບໍລິສັດ, ຕ່າງປະເທດແປດບໍລິສັດ ແລະ ພາຍໃນຮ່ວມກັບຕ່າງປະເທດແປດບໍລິສັດ, ປະກອບມີ ກິດຈະການຂົນສົ່ງ, ຄ່ຽນຖ່າຍສິນຄ້າ, ໂຮງງານຜະລິດເມັດຢາງ, ເກມໄຟຟ້າ ແລະ ອື່ນໆ. ປີຜ່ານມາສາມາດເກັບລາຍຮັບເຂົ້າງົບປະມານລັດໄດ້ເກືອບ 2 ຕື້ກີບ. ສຳລັບໂຄງການກໍ່ສ້າງໂຮງງານປຸງແຕ່ງນ້ຳມັນ ແມ່ນນອນຢູ່ໃນເຂດເສດຖະກິດພິເສດແຂວງຄຳມ່ວນ, ມີເນື້ອທີ່ 23 ເຮັກຕາ, ໃນນີ້ມີໂຮງງານສ້າງນ້ຳມັນ ແລະ ກິດຈະການປິ່ນອ້ອມ, ລວມມູນຄ່າກໍ່ສ້າງທັງໝົດ 65 ຕື້ກີບ. ຈະເລີ່ມລົງມືກໍ່ສ້າງໃນໄວໆນີ້ ແລະ ຄາດວ່າຈະໃຊ້ເວລາໃນການກໍ່ສ້າງສຳເລັດປະມານ 15 ເດືອນ, ຄວາມສາມາດປຸງແຕ່ງນ້ຳມັນ 120 ລ້ານລິດຕໍ່ປີໃນເບື້ອງຕົ້ນ ແລະ ມີເປົ້າໝາຍສູງສຸດຢູ່ທີ່ 1,000 ລ້ານລິດໃນອີກ 5 ປີຕໍ່ໜ້າ, ສາມາດປັບໂຄງສ້າງລາຄານ້ຳມັນໄດ້ 7 ຫາ 12 ສ່ວນຮ້ອຍ, ເຊິ່ງຈະເຮັດໃຫ້ລາຄານ້ຳມັນຖືກລົງ. ໂອກາດດຽວກັນ, ທ່ານນາຍົກລັດຖະມົນຕີໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳແກ່ພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ຕື່ມບາງດ້ານ ເປັນຕົ້ນ ໃຫ້ຄະນະຄຸ້ມຄອງເຂດເສດຖະກິດແຂວງຄຳມ່ວນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ກວດກາ ແລະ ປັບປຸງຄືນການວາງແຜນຜັງໂຄງລ່າງພື້ນຖານ ກໍຄື ແຜນຜັງການຈັດສັນທີ່ດິນ ເພື່ອດຳເນີນກິດຈະການຕ່າງໆ ຢູ່ໃນເຂດເສດຖະກິດພິເສດ ໃຫ້ມີຄວາມສອດຄ່ອງກວ່າເກົ່າ. ພ້ອມນັ້ນ, ການກໍ່ສ້າງໂຄງລ່າງພື້ນຖານຕ່າງໆ ກໍໃຫ້ຖືກຕາມຂັ້ນຕອນ ແລະ ເຕັກນິກດ້ານຕ່າງໆ ເພື່ອຮັບປະກັນການຄຸ້ມຄອງ ແລະ ນຳໃຊ້ພື້ນທີ່ໃນຕໍ່ໜ້າ ມີປະສິດທິພາບ ແລະ ມີປະສິດທິຜົນ, ທັງຮັບປະກັນຄວາມຍືນຍົງ ໃຫ້ແກ່ກະຊວງແຜນການ ແລະ ການລົງທຶນ ສົມທົບກັບແຂວງຄຳມ່ວນ ແລະ ພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າ ປັບປຸງລະບົບການຈັດຕັ້ງເຂດເສດຖະກິດພິເສດແຂວງຄຳມ່ວນ ໃຫ້ສອດຄ່ອງກວ່າເກົ່າ, ບົນພື້ນຖານຕາມທິດກະທັດຮັດ, ສົມເຫດສົມຜົນ, ລວມສູນ, ປະຢັດມັດທະຍັດ, ເຄື່ອນໄຫວວຽກງານໃຫ້ມີປະສິດທິພາບ ແລະ ປະສິດທິຜົນ, ເອົາໃຈໃສ່ດຶງດູດການລົງທຶນເຂົ້າເຂດເສດຖະກິດພິເສດໃຫ້ຫຼາຍຂຶ້ນເປັນກ້າວໆ, ໂດຍສະເພາະບໍລິສັດລົງທຶນທີ່ສາມາດເປັນແມ່ ຫຼື ເສົາຫຼັກໃຫ້ແກ່ເຂດເສດຖະກິດແຫ່ງດັ່ງກ່າວ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກວຽກງານການລົງເຄື່ອນໄຫວຂອງທ່ານນາຍົກລັດຖະມົນຕີ ແລະ ຄາວນີ້ຈະພາທ່ານຜູ້ຊົມໄປຕໍ່ກັນທີ່ ລັດຖະມົນຕີກະຊວງການເງິນໄດ້ລົງຢ້ຽມຢາມ ແລະ ຊຸກຍູ້ວຽກງານການຈັດຕັ້ງປະຕິບັດວຽກງານຫັນເປັນທັນສະໄໝ ກ້າວເປັນດິຈິຕອນ ຂອງຂະແໜງການເງິນ ຢູ່ກົມເຕັກໂນໂລຊີຂໍ້ມູນຂ່າວສານການເງິນ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ລົງຢ້ຽມຢາມ ແລະ ຊຸກຍູ້ວຽກງານການຈັດຕັ້ງປະຕິບັດວຽກງານການຫັນເປັນທັນສະໄໝ ກ້າວເປັນດິຈິຕອນ ຂອງຂະແໜງການເງິນ ຢູ່ກົມເຕັກໂນໂລຊີຂໍ້ມູນຂ່າວສານການເງິນ. ໂອກາດນີ້ ປະລິນຍາເອກ ວິໄລທອງ ສຸດທະວິໄລ ໄດ້ລາຍງານວ່າ ໄລຍະຜ່ານມາ ແລະ ກົງຈັກການຈັດຕັ້ງພາລະບົດບາດຂອງກົມ, ບັນດາລະບົບຄຸ້ມຄອງລາຍຮັບລາຍຈ່າຍ, ລະບົບພື້ນຖານໂຄງລ່າງເຄືອຂ່າຍ ແລະ ຄວາມປອດໄພ, ລະບົບຊຳລະພາສີອາກອນ, ຄ່າທຳນຽມ ແລະ ຄ່າບໍລິການແບບລວມສູນຢູ່ລະບົບ, ລະບົບຖານຂໍ້ມູນໃຫຍ່ລວມສູນ, ລະບົບຄຸ້ມຄອງພະນັກງານ ແລະ ຫ້ອງການ, ການບຳລຸງຮັກສາລະບົບ ແລະ ທິດທາງແຜນວຽກຈຸດສຸມທີ່ສຳຄັນ ຈະຕ້ອງໄດ້ຮີບຮ້ອນພັດທະນາໃນຕໍ່ໜ້າ. ພ້ອມສະເໜີສ້າງຫ້ອງຄວບຄຸມລະບົບຄຸ້ມຄອງຕິດຕາມເຄືອຂ່າຍ ແລະ ຄຸ້ມຄອງຕິດຕາມແຈ້ງເຕືອນຄວາມປອດໄພຂໍ້ມູນ, ຄຸ້ມຄອງລະບົບຖານຂໍ້ມູນໃຫຍ່ລວມສູນ ແລະ ສ້າງເກັບມ້ຽນອຸປະກອນໄອທີສຳຮອງໄວ້ ເພື່ອແກ້ໄຂບັນຫາອຸປະກອນຂັດຂ້ອງໃຫ້ທັນເວລາ. ໃນໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ມີຄຳເຫັນໂອ້ລົມ, ທິດຊີ້ນຳກ່ຽວກັບການຈັດຕັ້ງປະຕິບັດວຽກງານການຫັນເປັນທັນສະໄໝ ກ້າວເປັນດິຈິຕອນຂອງຂະແໜງການເງິນ, ເຊິ່ງປັດຈຸບັນກະຊວງການເງິນມີຫຼາຍລະບົບໃນການນຳໃຊ້ຄຸ້ມຄອງລາຍຮັບລາຍຈ່າຍ, ໃຫ້ເອົາໃຈໃສ່ຄົ້ນຄວ້າ ເພື່ອໃຫ້ລະບົບຫັນເປັນທັນສະໄໝຂອງຂະແໜງການເງິນ ສາມາດຄຸ້ມຄອງລວມສູນ ເພື່ອອຳນວຍຄວາມສະດວກໃນການຄຸ້ມຄອງ, ບຳລຸງຮັກສາ ແລະ ຈັດຕັ້ງປະຕິບັດວຽກງານກ່ຽວກັບການຫຼຸດຜ່ອນຂັ້ນຂອດຕ່າງໆ ໃນການແຈ້ງຊຳລະ ແລະ ສາມາດເຊື່ອມຕໍ່ກັບຂະແໜງການທີ່ກ່ຽວຂ້ອງ, ພ້ອມທັງຄົ້ນຄວ້າພັດທະນາລະບົບຈັດເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການ ຕາມລັດຖະບັນຍັດ 002/ປປທ ໃຫ້ເຂົ້າໃນລະບົບງົບປະມານ, ເອົາໃຈໃສ່ປັບປຸງບົນພື້ນຖານໂຄງລ່າງເຄືອຂ່າຍໃຫ້ເປັນທັນສະໄໝ, ກ້າວໄປສູ່ຄລາວ ແລະ ກຳນົດແຜນວຽກຈຸດສຸມການພັດທະນາລະບົບຫັນວຽກເປັນທັນສະໄໝ ຕ້ອງຄຳນຶງໃສ່ສາມາດຫຼຸດຜ່ອນຂັ້ນຕອນ, ສ້າງຄວາມສະດວກໃນການຈັດຕັ້ງປະຕິບັດວຽກວິຊາສະເພາະຂອງຂະແໜງການເງິນ ແລະ ກຳນົດໃນໄລຍະເວລາການຈັດຕັ້ງປະຕິບັດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກວຽກງານດັ່ງກ່າວ ແລະ ຂ່າວຕໍ່ໄປ ຈະພາທ່ານຜູ້ຊົມໄປຕໍ່ກັນທີ່ໃນປີ 2022 ທີ່ຜ່ານມາ, ເສດຖະກິດເມືອງໄຊທານີຍັງສືບຕໍ່ຂະຫຍາຍຕົວ, ລວມຍອດຜະລິດຕະພັນຂະຫຍາຍຕົວປະມານ 6.17%, ສະເລ່ຍໃສ່ຫົວຄົນ 1,924 ໂດລາສະຫະລັດ, ສ່ວນການເກັບລາຍຮັບປະຕິບັດໄດ້ເຖິງ 55 ຕື້ກີບ. ອີງຕາມບົດລາຍງານຂອງທ່ານຮອງເຈົ້າເມືອງໄຊທານີ ຕໍ່ກອງປະຊຸມສະຫຼຸບວຽກງານປະຈຳປີ 2022 ຂອງສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງໄຊທານີ ເຊິ່ງຈັດຂຶ້ນເມື່ອບໍ່ດົນມານີ້ວ່າ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານປີ 2022 ດ້ານເສດຖະກິດເມືອງໄຊທານີ ຍັງສືບຕໍ່ຂະຫຍາຍຕົວ, ລວມຍອດຜະລິດຕະພັນຂະຫຍາຍຕົວປະມານ 6.17%, ສະເລ່ຍໃສ່ຫົວຄົນ 1,924 ໂດລາສະຫະລັດ. ການຈັດເກັບລາຍຮັບເມືອງໄດ້ຮັບຕົວເລກເກັບລາຍຮັບເຂົ້າງົບປະມານ 46 ຕື້ກວ່າກີບ, ຜ່ານການຈັດຕັ້ງປະຕິບັດຕົວຈິງ ສາມາດປະຕິບັດໄດ້ 55 ຕື້ກວ່າກີບ, ເທົ່າກັບ 120.18%. ການຜະລິດເຂົ້ານາແຊງ ແລະ ນາປີໄດ້ທັງໝົດ 19,700 ເຮັກຕາ, ຜົນຜະລິດ 91,070 ໂຕນ. ໄດ້ສຳຫຼວດວັດແທກທີ່ດິນ, ພິສູດຫຼັກຖານອອກໃບຕາດິນໄດ້ 2,019 ຕອນ, ໄດ້ລົງຕິດຕາມກວດກາການຂາຍເຄື່ອງຊະຊາຍຕາມແຄມທາງເລກທີ 13 ໃຕ້, ເລກທີ 10 ແລະ ເສັ້ນທາງ 450 ປີ, ເຊິ່ງໄດ້ເຮັດບົດບັນທຶກກ່າວເຕືອນໄດ້ 29 ຫົວໜ່ວຍ, ໄດ້ລົງແກ້ໄຂສະພາບນ້ຳອັ່ງຂັງໄດ້ຫ້າບ້ານຄື ບ້ານຕານມີໄຊ, ສະພັງເມິກ, ພະຂາວ, ນາແຄ ແລະ ບ້ານດອນນູນ, ໂດຍນຳໃຊ້ພາຫະນະລົດຈົກ ຂຸດຮ່ອງລະບາຍນ້ຳ ເຊິ່ງມີຄວາມຍາວທັງໝົດ 815 ແມັດ, ໄດ້ລົງເຜີຍແຜ່ກົດໝາຍວ່າດ້ວຍປ້າຍ, ເກັບກູ້ປ້າຍເກົ່າ, ຈີກຂາດ, ຕິດຊະຊາຍ ໂດຍບໍ່ໄດ້ຮັບອະນຸຍາດ ແລະ ບໍ່ຖືກຕ້ອງຕາມສາຍທາງໄດ້ 61 ປ້າຍ, ປັບປຸງອົງການປົກຄອງບ້ານທີ່ຄົບວາລະຕາມແຜນຂອງປີ 2022 ທັງໝົດ 20 ບ້ານ. ສຳລັບທິດທາງແຜນການປີ 2023 ຈະສຸມໃສ່ເກັບລາຍຮັບເຂົ້າງົບປະມານໃຫ້ໄດ້ 47 ຕື້ກວ່າກີບ, ຕິດຕາມກວດກາໂຄງການລົງທຶນຂອງລັດຢູ່ພາຍໃນເມືອງ, ຊຸກຍູ້ການຜະລິດກະສິກຳໃຫ້ໄດ້ 24,147 ເຮັກຕາ, ໃນນີ້ນາປີ 15,200 ເຮັກຕາ ແລະ ນາແຊງ 4,500 ເຮັກຕາ, ສົ່ງເສີມການປູກພືດໃຫ້ໄດ້ 3,047 ເຮັກຕາ, ສືບຕໍ່ຕິດຕາມໂຄງການກໍ່ສ້າງ, ສ້ອມແປງເສັ້ນທາງຢູ່ພາຍໃນເມືອງ, ແກ້ໄຂສະພາບນ້ຳອັ່ງຂັງ, ສືບຕໍ່ແກ້ໄຂປາກົດການຫຍໍ້ທໍ້, ຮ້ານອາຫານ, ຮ້ານກິນດື່ມທີ່ໃຊ້ເຄື່ອງສຽງ ແລະ ປິດກາຍໂມງເວລາ ຕາມຫາງສຽງຂອງສັງຄົມ, ສືບຕໍ່ປັບປຸງການບໍລິການໃຫ້ມີຄວາມສະດວກ, ວ່ອງໄວ, ນຳໃຊ້ເຕັກນິກທີ່ທັນສະໄໝເຂົ້າໃນການບໍລິຫານວຽກງານ ແລະ ຍົກສູງປະສິດທິຜົນໃນການບໍລິຫານຂອງອົງການປົກຄອງຂັ້ນເມືອງ ແລະ ເອົາໃຈໃສ່ປັບປຸງກົງຈັກການຈັດຕັ້ງຂອງການປົກຄອງແຕ່ລະຂັ້ນ ແລະ ປັບປຸງອົງການປົກຄອງບ້ານທີ່ຄົບວາລະໃນປີ 2023 ໃຫ້ສຳເລັດ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ໄລຍະນີ້ເຮົາໄປພັກຊົມໂຄສະນາກັນກ່ອນ. ໄລຍະໜ້າກັບເຂົ້າມາຕິດຕາມລາຍການວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນກັບພວກເຮົາກັນຕໍ່. ຕະຫຼາດບຶງທາດຫຼວງເປີດໃຫ້ບໍລິການແລ້ວ, ຮູບໂສມໃໝ່, ທີມງານບໍລິຫານໃໝ່. ຕະຫຼາດບຶງທາດຫຼວງ, ຕະຫຼາດໃຫຍ່ ຕັ້ງຢູ່ໃຈກາງຊຸມຊົນ, ກວ້າງຂວາງ, ທັນສະໄໝ, ສະອາດ, ບ່ອນຈອດລົດສະດວກສະບາຍ, ພົບກັບສິນຄ້າຫຼາກຫຼາຍ ໃນລາຄາຂາຍສົ່ງ, ມາບ່ອນດຽວຈົບ, ຄົບທຸກຢ່າງ. ແວ່ມາເບິ່ງສະຖານທີ່ຕະຫຼາດ ຫຼື ຕິດຕໍ່ສອບຖາມໄດ້ທີ່ເບີ 020 569 87963 ດ່ວນ, ພໍ່ຄ້າຊາວຂາຍຈັບຈອງເຫຼືອຈຳນວນຈຳກັດແລ້ວ, ຂາຍດີດ້ວຍກຳລັງຊື້ທີ່ຫຼວງຫຼາຍ, ບວກໃສ່ກັບກິດຈະກຳສົ່ງເສີມການຂາຍທີ່ທາງຕະຫຼາດຈັດຂຶ້ນຢ່າງຕໍ່ເນື່ອງ. ຕະຫຼາດບຶງທາດຫຼວງເປີດໃຫ້ບໍລິການແລ້ວ, ມາບ່ອນດຽວຈົບ, ຄົບທຸກຢ່າງ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນກັບພວກເຮົາກັນຕໍ່. ເຊິ່ງວ່າກັບເຂົ້າມາໃນໄລຍະທີສອງນີ້ ກໍຍັງມີຫຼາກຫຼາຍວຽກງານທີ່ສຳຄັນມານຳສະເໜີ ແລະ ເລີ່ມຕົ້ນໃນໄລຍະນີ້ຈະພາທ່ານຜູ້ຊົມໄປເລີ່ມຕົ້ນກັນທີ່ ສອງກົມໃນກະຊວງກະສິກຳ ແລະ ປ່າໄມ້ ຮ່ວມກັບບໍລິສັດ ສານສີຢາງ ຫຼິງທຽນຊານ ກຽມສຶກສາຄວາມເປັນໄປໄດ້ໃນການພັດທະນາໂຄງການລ້ຽງງົວເປັນສິນຄ້າຢູ່ທີ່ເມືອງສັງທອງ ນະຄອນຫຼວງວຽງຈັນ ແລະ ໂຄງການປູກເຫັດ ປູກໝາກເຜັດຢູ່ເຂດທີ່ມີທ່າແຮງ ເພື່ອສົ່ງອອກໄປສາທາລະນະລັດປະຊາຊົນຈີນ. ການເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການດຳເນີນການສຶກສາຄວາມເປັນໄປໄດ້ໃນການພັດທະນາໂຄງການລ້ຽງງົວເປັນສິນຄ້າຢູ່ເມືອງສັງທອງ ນະຄອນຫຼວງວຽງຈັນ ແລະ ໂຄງການປູກເຫັດ ປູກໝາກເຜັດຢູ່ເຂດທີ່ມີທ່າແຮງເພື່ອສົ່ງອອກໄປສາທາລະນະລັດປະຊາຊົນຈີນ ຂອງກົມລ້ຽງສັດ ແລະ ການປະມົງ ແລະ ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ໄດ້ຮ່ວມກັບບໍລິສັດ ສານສີຢາງ ຫຼິງທຽນຊານ ກະສິກຳເຕັກໂນໂລຢີຈຳກັດ ໃນຄັ້ງນີ້ແມ່ນຈະປະກອບມີ 11 ມາດຕາ, ເຊິ່ງໄດ້ກຳນົດຈຸດປະສົງ, ເປົ້າໝາຍ, ຂອບເຂດໜ້າວຽກ, ເວລາພັນທະ ແລະ ໜ້າທີ່ລະຫວ່າງກົມລ້ຽງສັດ ແລະ ການປະມົງກັບບໍລິສັດ ສານສີຢາງ ຫຼິງທຽນຊານ ກະສິກຳເຕັກໂນໂລຢີຈຳກັດ ເພື່ອສຶກສາສຳຫຼວດດ້ານພູມສາດ, ການນຳໃຊ້ທີ່ດິນ, ແຫຼ່ງນ້ຳ, ແຮງງານ, ທ່າແຮງທາງດ້ານການລ້ຽງງົວ, ແຫຼ່ງອາຫານສັດ, ແນວພັນສັດ, ການຕະຫຼາດ ເພື່ອມາວິເຄາະດ້ານເສດຖະກິດສັງຄົມ ແລະ ຜົນກະທົບຕໍ່ສິ່ງແວດລ້ອມ, ລວມທັງການຊຸກຍູ້ສົ່ງເສີມ ນຳພາປະຊາຊົນລ້ຽງງົວເປັນສິນຄ້າໃນເຂດເປົ້າໝາຍຂອງໂຄງການ, ເພື່ອເປັນບ່ອນອີງໃນການພັດທະນາໂຄງການລ້ຽງງົວເປັນສິນຄ້າໃນເຂດເມືອງສັງທອງ ນະຄອນຫຼວງວຽງຈັນ. ຕິດພັນກັບການອະນຸມັດສິ່ງແວດລ້ອມ, ເຊິ່ງຈະໃຊ້ເວລາໃນການສຶກສາຄວາມເປັນໄປໄດ້ບໍ່ເກີນ 16 ເດືອນ. ສ່ວນການເຊັນຮ່ວມມືກັບກົມປູກຝັງ ແມ່ນເພື່ອພັດທະນາໂຄງການປູກເຫັດ ແລະ ປູກໝາກເຜັດ. ສອງຝ່າຍໄດ້ຕົກລົງເຫັນດີຮ່ວມກັນ ເພື່ອສຶກສາຄວາມເປັນໄປໄດ້ໃນການພັດທະນາໂຄງການດັ່ງກ່າວ, ເຊິ່ງປະກອບມີບັນດາໜ້າວຽກການສຶກສາສຳຫຼວດດ້ານພູມສາດ, ດ້ານອຸທົກກະສາດ, ທໍລະນີສາດ ແລະ ວິໄຈ, ດ້ານເຕັກນິກ ແລະ ດ້ານເສດຖະກິດສັງຄົມ. ການກຳນົດບັນດາໜ້າວຽກ, ການປະຕິບັດກອບໜ້າວຽກ, ສ້າງບົດວິພາກເສດຖະກິດເຕັກນິກ ແລະ ດຳເນີນການສຶກສາສຳຫຼວດຄວາມເປັນໄປໄດ້ພາຍໃນ 60 ວັນ ແລະ ວຽກອື່ນໆ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກວຽກງານຢູ່ທີ່ເມືອງສັງທອງ ແລະ ຄາວນີ້ຈະພາທ່ານຜູ້ຊົມໄປຕໍ່ກັນທີ່ ໃນໄລຍະໜຶ່ງປີຜ່ານມາ ເຫັນວ່າເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ກໍຖືວ່າເປັນອີກໜຶ່ງເມືອງທີ່ມີຫຼາຍຜົນງານພົ້ນເດັ່ນ ເປັນຕົ້ນແມ່ນສາມາດເກັບລາຍຮັບໄດ້ເກີນແຜນ 3 ປີຊ້ອນ. ທ່ານ ບົວໄສ ລຸນນະວົງສາ ຫົວໜ້າຫ້ອງວ່າການເມືອງຫາດຊາຍຟອງໄດ້ກ່າວວ່າ ການຈັດເກັບລາຍຮັບເຂົ້າງົບປະມານໃນໄລຍະກາງສະໄໝຜ່ານມາ ເມືອງສາມາດປະຕິບັດໄດ້ 71.4 ຕື້ກວ່າກີບ, ອັນພົ້ນເດັ່ນ ສາມາດເກັບລາຍຮັບໄດ້ເກີນແຜນ 3 ປີຊ້ອນ. ວຽກງານປ້ອງກັນຄວາມສະຫງົບໄດ້ເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະ ໂດຍຕິດພັນກັບການແກ້ໄຂປາກົດການຫຍໍ້ທໍ້ຢ່າງຕັ້ງໜ້າ. ຕິດຕາມກວດກາ, ສຶກສາອົບຮົມເປົ້າໝາຍຕ່າງໆ, ເຊິ່ງທົ່ວເມືອງມີປາກົດການຫຍໍ້ທໍ້ເກີດຂຶ້ນທັງໝົດ 479 ເລື່ອງ, ສາມາດແກ້ໄຂໄດ້ 445 ເລື່ອງ, ກັກຕົວ 427 ຄົນ, ຍັງສືບຕໍ່ແກ້ໄຂ 34 ເລື່ອງ. ອັນພົ້ນເດັ່ນແມ່ນ ສາມາດມ້າງກຸ່ມແກ້ງ ແລະ ກັກຕົວຜູ້ຄ້າຂາຍຢາເສບຕິດໄດ້ 277 ລາຍ, ຍຶດຂອງກາງປະເພດຢາບ້າໄດ້ 788,000 ກວ່າເມັດ, ຢາໄອສ໌ 400 ກວ່າກິໂລກຣາມ ແລະ 61 ຖົງນ້ອຍ, ຢາອີ 10 ເມັດ ແລະ ອື່ນໆ. ໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ ຮຽນປະຈຳ 60 ບ້ານ, ປະກາດບ້ານປ້ອງກັນຄວາມສະຫງົບດີສຳເລັດຫ້າບ້ານ, ປັບປຸງການຈັດຕັ້ງຢູ່ຮາກຖານບ້ານສຳເລັດຈຳນວນ 21 ບ້ານ. ນອກນັ້ນຍັງໄດ້ສຸມໃສ່ວຽກງານມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ເຊິ່ງທົ່ວເມືອງມີ 60 ບ້ານ, ປະກາດຮັບຮອງເມືອງພົ້ນທຸກໄດ້ 60 ບ້ານ, ບ້ານພັດທະນາ 33 ບ້ານ, ບ້ານສາທາລະນະສຸກແບບຢ່າງ ໃນບ້ານວັດທະນະທຳສຳເລັດ 60 ບ້ານ. ສຳລັບແຜນວຽກຈຸດສຸມໃນແຕ່ລະດ້ານໃນໄລຍະທ້າຍສະໄໝ ຈະຕິດຕາມ ແລະ ຊຸກຍູ້ການປັບປຸງລະບົບການເມືອງຢູ່ຂັ້ນຮາກຖານ ແລະ ຊຸກຍູ້ຂະບວນການແຂ່ງຂັນຮັກຊາດ ແລະ ພັດທະນາຕິດພັນກັບການຮັກນະຄອນຫຼວງວຽງຈັນ, ສູ້ຊົນເຮັດໃຫ້ພັກເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ທັງຂະຫຍາຍມະຫາຊົນກ້າວໜ້າເຂົ້າພັກໃຫ້ໄດ້ 300 ຄົນຂຶ້ນໄປ. ພ້ອມນີ້ຈະສຸມໃສ່ເລັ່ງເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ໄດ້ຕາມຄາດໝາຍ, ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍພາຍໃນເມືອງ, ປັບປຸງເສັ້ນທາງຮ່ອມແຕ່ລະບ້ານໃຫ້ໄດ້ປູຢາງ, ປູເປຕົງ ຕາມຮູບແບບການລົງທຶນຂອງລັດ, ໂດຍການມີສ່ວນຮ່ວມຂອງປະຊາຊົນພ້ອມກັນເຮັດ, ປັບປຸງຮ່ອງລະບາຍນ້ຳ, ແກ້ໄຂສະພາບນ້ຳຖ້ວມຂັງ, ເອົາໃຈໃສ່ປະຕິບັດສອງວາລະແຫ່ງຊາດ, ແກ້ໄຂຢາເສບຕິດໃຫ້ຫຼຸດລົງ, ສ້າງເມືອງເຂັ້ມແຂງຮອບດ້ານຕາມຫ້າມາດຖານ, ສ້າງບ້ານເປັນຫົວໜ່ວຍພັດທະນາຕາມສີ່ມາດຖານ ແລະ ອື່ນໆ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍລາຍການວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງພວກເຮົາໃນມື້ນີ້ ຈະພາທ່ານຜູ້ຊົມໄປຕິດຕາມແຂວງອຸດົມໄຊ ສະຫຼຸບວຽກງານການເງິນປະຈຳປີ 2022. ເຫັນໄດ້ວ່າໃນປີຜ່ານມາ ການຈັດເກັບລາຍຮັບເຂົ້າງົບປະມານສາມາດປະຕິບັດໄດ້ລື່ນແຜນການ. ເມື່ອບໍ່ດົນມານີ້, ແຂວງອຸດົມໄຊໄດ້ຈັດກອງປະຊຸມສະຫຼຸບວຽກງານການເງິນປະຈຳປີ 2022 ເຊິ່ງການຈັດຕັ້ງປະຕິບັດແຜນງົບປະມານປີ 2022 ແມ່ນປີທີສອງຂອງການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງແຂວງອຸດົມໄຊ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ເຊິ່ງເປັນປີທີ່ມີຄວາມທ້າທາຍຫຼາຍດ້ານ. ເປັນຕົ້ນ ແມ່ນຜົນກະທົບຈາກເງິນເຟີ້, ລາຄານ້ຳມັນແພງ ແລະ ລາຄາສິນຄ້າຖີບໂຕສູງຂຶ້ນ, ອັດຕາແລກປ່ຽນຜັນຜວນ, ບວກກັບການເກີດໄພພິບັດນ້ຳຖ້ວມຢູ່ສາມເມືອງ ທີ່ສົ່ງຜົນກະທົບຕໍ່ຊີວິດ, ຊັບສິນຂອງປະຊາຊົນ ແລະ ການດຳເນີນທຸລະກິດຢູ່ພາຍໃນແຂວງ ທີ່ສົ່ງຜົນກະທົບຕໍ່ກັບການຈັດເກັບລາຍຮັບເຂົ້າງົບປະມານຫຼາຍສົມຄວນ. ເຖິງຢ່າງໃດກໍຕາມ, ໃນທ່າມກາງການຈັດຕັ້ງປະຕິບັດແຜນງົບປະມານຂອງແຂວງມີຄວາມຫຍຸ້ງຍາກຫຼາຍດ້ານນັ້ນ, ຂະແໜງການເງິນໄດ້ສຸມໃສ່ປະຕິບັດ 18 ມາດຕະການດ້ານການຈັດເກັບລາຍຮັບ ແລະ ເຈັດມາດຕະການດ້ານການຄຸ້ມຄອງລາຍຈ່າຍ ໃຫ້ບັນລຸຕາມແຜນການທີ່ກຳນົດໄວ້ນັ້ນ. ແມ່ນຍ້ອນການຊີ້ນຳນຳພາຂອງການນຳແຂວງ, ການຮ່ວມມືຈາກທຸກພາກສ່ວນ, ບວກກັບຄວາມເອົາໃຈໃສ່ບຸກບືນຂອງພະນັກງານລັດຖະກອນຂະແໜງການເງິນ, ພ້ອມກັນສູ້ຊົນເກັບລາຍຮັບ, ຈຶ່ງເຮັດໃຫ້ລາຍຮັບທົ່ວແຂວງລື່ນແຜນການ 24.52 ສ່ວນຮ້ອຍ. ພິເສດ, ລາຍຮັບພາຍໃນແຂວງປະຕິບັດໄດ້ລື່ນແຜນການເຖິງ 21.21 ສ່ວນຮ້ອຍຂອງແຜນການປີ. ດ້ານລາຍຈ່າຍງົບປະມານ ສາມາດຄຸ້ມຄອງຕາມແຜນທີ່ສະພາຮັບຮອງເທົ່າກັບ 417 ຕື້ກວ່າກີບ, ທຽບໃສ່ແຜນດັດແກ້ເທົ່າກັບ 99.55 ສ່ວນຮ້ອຍຂອງແຜນການປີ. ສ່ວນລະດັບການຂາດດຸນລະຫວ່າງລາຍຮັບ ແລະ ລາຍຈ່າຍງົບປະມານ ຍັງຢູ່ໃນລະດັບສູງກວມ 60.49 ສ່ວນຮ້ອຍ, ທຽບໃສ່ປີຜ່ານມາຫຼຸດລົງ 8.27 ສ່ວນຮ້ອຍ, ເຊິ່ງສາມາດກຸ້ມຕົນເອງພຽງແຕ່ 39.24 ສ່ວນຮ້ອຍຂອງລາຍຈ່າຍທັງໝົດ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ທັງໝົດນີ້ກໍແມ່ນການຮວບຮວມຂ່າວໃນລາຍການວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງພວກເຮົາໃນອາທິດນີ້ ມານຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມນຳກັນ. ກໍຖືເຫັນໄດ້ວ່າມີຫຼາກຫຼາຍວຽກງານທີ່ສຳຄັນກັນເລີຍ. ແລະ ສຳລັບມື້ນີ້ລາຍການຂອງພວກເຮົາກໍໄດ້ໝົດເວລາລົງແລ້ວ, ສາມາດຕິດຕາມໄດ້ໃໝ່ໃນອາທິດໜ້າ ອອກອາກາດທາງໂທລະພາບນະຄອນຫຼວງວຽງຈັນ VG9 ໃນທຸກໆວັນພະຫັດ ຕັ້ງແຕ່ເວລາ 20 ໂມງ 00 ນາທີ ຈົນເຖິງ 20 ໂມງ 30 ນາທີ ເປັນປະຈຳໃນທຸກອາທິດ. ແລະ ມື້ນີ້ຂ້າພະເຈົ້າ ຂາວລີ ເພັດດາລາ ພ້ອມດ້ວຍທີມງານລາຍການ ລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້ ສະບາຍດີ.